ະບາຍດີພີ່ນ້ອງ ສະບາຍດີ FC ທຸກຄົນເດີ ມາພົບພໍ້ກັນຄືເກົ່າເດີພີ່ນ້ອງ. ຫຼັງຈາກຫ່າງຫາຍໄປດົນເນາະ ມື້ນີ້ກະພາພໍ່ແມ່ພີ່ນ້ອງຊິໄປເລາະໂຄກເລາະປ່າ ຮອດຍາມແລ້ວພີ່ນ້ອງເອີຍ. ຖືໄມ້ແບກຕັງ ເປັນຄົນມີຕັງຄ່ະ. ມີນະ ຂຽດຫຍັງ? ຂຽດຫຍັງນະ? ໃຫຍ່ຕິ? ຈ້າດອກ ໃຫຍ່ເຕີບເດ້. ດຽວມາຫາເລາະຂຽດເນາະ. ກ່ອນໄປຂວັດເບິ່ງຂຽດກ່ອນ. ມາເລາະເບິ່ງນີ້ແຫຼະພີ່ນ້ອງ ເພາະວ່າເຫັນອັນມັນຮ້ອງແນ່ແຫຼະ ຈັກກະຈັ່ນຮ້ອງແນ່ແລ້ວ ກະມາເລາະເບິ່ງວ່າຊິມີຫຼືບໍ່ມີ. ກະບ່ອນເຮົາເຄີຍອັນນະ ປີກາຍປີຊືນນີ້ຫັ້ນແຫຼະ. ຕັງກະສີ່ຫ້າດິ້ວໜຶ່ງດອກ ຫາຍາກນະຕັງນີ້ກະ. ເບິ່ງ ເພິ່ນດຸດເບິດແລ້ວນີ້ ບ່ອນລ້ຽງງົວ ຊິເຮັດປ່າອ້ອຍແລ້ວວະ ດຸດເບິດແລ້ວ ຊິໄປລ້ຽງງົວຢູ່ໃສປີນີ້ ແຕ່ຊິຂາຍງົວໄດ໋. ມາຮອດປ່າແລ້ວ ມາຮອດປ່າກະເຮັດງຽບອິມຊິມພີ່ນ້ອງ ຊິໄດ້ຈັກໂຕດະ. ມາທ່ຽວຊື່ໆດອກມື້ນີ້ຫະ ປ່າໄມ້ກະໃບໄມ້ຍັງບໍ່ທັນປົ່ງພີ່ນ້ອງເອີຍ ໃບໄມ້ຍັງບໍ່ທັນປົ່ງ ມັນຫຼົ່ນ ໃບໄມ້ຍັງບໍ່ປົ່ງ ມັນຊິຢູ່ບໍ່ ມັນແດດ. ມື້ນີ້ອາກາດເຢັນແນ່ພີ່ນ້ອງເອີຍ ກັບວານນີ້ ມື້ແຜ່ນດິນໄຫວຫາບ້ານເຮົາຫາຄຶ້ມ ກັບຟ້າຫຶ້ມໆ ຝົນຕົກສອງ ຝົນຕົກມື້ນະ ມື້ວານນີ້ບໍ່ ຫຼືມື້ຊືນນີ້ຝົນຕົກພີ່ນ້ອງ. ບໍ່ແຮງປານໃດດອກ ແຕ່ກໍພໍປຽກຢູ່. ພາກັນເລາະປ່າຕອນນີ້ພີ່ນ້ອງ ຫາແມງຈັກກະຈັ່ນ. ນີ້ໃສຈັກກະຈັ່ນ? ໃບໄມ້ບໍ່ມີຫະ. ປົກກະຕິມັນຊິຢູ່ບ່ອນອັນໃບໄມ້ອ່ອນ. ພາມາເລາະຊື່ໆລະຫວາມື້ນີ້ ຊິໄດ້ອ່າງຈັກກະຈັ່ນຢູ່ບໍ່? ປີກາຍປີຊືນນີ້ຍັງວ່າໄດ້ບັກຫຼາຍໜຶ່ງໄປມື້ທຳອິດ ປີນີ້ເສຍປະເຮັດງຽບແທ້ ຊິໄດ້ກິນຢູ່ບໍ່ລະຄັບ? ໂຕດຽວກໍບໍ່ເຫັນ. ສະພາບປ່າທີ່ເຮົາມາ ມັນຊິມີຢູ່ບໍ່ສະພາບນີ້? ບໍ່ໄດ້ມີສຽງຮ້ອງ ແລ້ວກໍບໍ່ຮູ້ຈັກບ່ອນມັນຮ້ອງ ມາຊື່ໆ ງົມໝາ. ກໍໂຊກດີກະເຫັນ ໂຊກບໍ່ດີກະບໍ່ເຫັນ. ມັນໜາວ ມັນຍັງບໍ່ທັນຕື່ນແຕ່ນອນຊ້ຳ. ໄປທາງມັນມີໃບໄມ້ພຸ້ນລະແມ່. ບໍ່ມີໃບໄມ້ ມັນຊິມີຫັ້ນເດ ໃບໄມ້ຫຼົ່ນ. ໂຕກະທໍ້ໄປສັ່ງນີ້ ຊິແນມເຫັນມັນບໍ່ຮ້ອງ. ເອີຍ ມາຊື່ໆດອກອັນນີ້ ໄປໆ ຈັກຊິໄປທາງໃດແຫຼະ. ມັນຮ້ອງກໍຍັງບໍ່ຫຼາຍແນ່. ພາມາຊົມວິວຊື່ໆເນາະ ມື້ນີ້ເນາະ. ວ່າຈະໄດ້ກິນກໍໄມ່ໄດ້ກິນ ແຫ້ວຊະແລ້ວ. ເຮົາຄືບໍ່ເຄີຍມາທາງນີ້. ຄັນໄປທາງໂນນກາງກະໄດ້ແລ້ວຈັກໂຕສອງໂຕປານນີ້. ເຮົາກາງເວັນໄດ້ຍິນຢູ່ສຽງມັນຮ້ອງ. ທາງນີ້ຊິໄດ້ຍິນນະ. ດຽວໄປຫາເລາະຫາກ່ອນເດີພີ່ນ້ອງເດີ. ຄືງຽບແທ້. ແມ່ເຫັນແລ້ວ ນັ້ນ ນັ້ນ ມາດູໂຕແລກແຫກໝານນີ້ເປັນຫວັດໃດ. ຈັບຍັງເຫັນນະ. ຢິກອອກບີກມັນນະ. ໂຕດຽວ ແລ້ວຈະກິນໝົດໄໝເນຍ? ບໍ່ຫຼາຍກໍມີສຽງຍໍໆແຍ່ໆຄືຢູ່. ມັນຢູ່ຕ່ຳຫຼືມັນຢູ່ສູງເນາະ? ຫາພັດແງນຂຶ້ນເທິງຟ້າພຸ້ນ ສົງໄສມັນຢູ່ຕ່ຳ ມັນຍັງນອນຢູ່. ເຫັນຕິ ກົດແລ້ວປຸ່ມກາງ ເຫັນແລ້ວໂຕໜຶ່ງ. ລົງໄວ້. ອັນນີ້ຫາຈົນຊິເລາະເມືອແລ້ວເດີພີ່ນ້ອງ ມັນບໍ່ເຫັນ ແລ້ວກໍຊິພາກັນເມືອ. ເຫັນແລ້ວໂຕໜຶ່ງ. ລົງໄວ້ຕາມ. ມັນຊິເປັນສະພາບໃດ ມັນຊິໄດ້ ເຫັນນີ້ຫະ ຢູ່ກອກຫີນ ຢູ່ພຸ້ນຄືກັນ. ມີແນ່ ຄັນມີກະໝານຢູ່ພີ່ນ້ອງເອີຍ ມັນກໍບໍ່ມີຈັກກະຈັ່ນນີ້. ນີ້ຄ່ະ ໄດ້ແລ້ວໂຕທີສອງ. ມັນຢ້ານຂອງໃຫຍ່ບໍ່ຈັກ. ແຊບບັງກາ. ແຄ່ມັນບິນແບບໆ ມາແລ້ວພີ່ນ້ອງເອີຍ ໄດ້ຈັກກະຈັ່ນພຸ້ນລະໂຕ. ມັນບໍ່ຮ້ອງ ອາກາດມັນກະເຢັນໆແດ່ ສົງໄສມັນໜາວ ມັນຍັງບໍ່ທັນໄດ້ຕື່ນແຕ່ນອນເນາະ. ສ່ຳວ່າໄປທ່ຽວຫຼິ້ນຊື່ໆດອກອັນນີ້. ເບິ່ງໆ ຊິໃຫ້ເບິ່ງຈັກກະຈັ່ນກ່ອນ. ໄດ້ຈັກຈັ່ນຄົນລະໂຕ ໄດ້ຊິກິນເບິດ. ໂອ້ຍ ເອົາຍາກຄົນລະໂຕ. ຄິດວ່າຊິໄດ້ພໍກິນ ຂົ້ວ ຂົ້ວໃສ່ກະເກືອ ແປ້ງນົວ ນ້ຳຕານຈັກໜ້ອຍ ພໍດີແຊບ. ໄດ້ສອງໂຕ ໄປສອງຄົນໄດ້ສອງໂຕ ເຮີ ກິນບໍ່ເບິດ. ກະສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງ ພາໄປເລາະໂຄກກະຄິດວ່າພໍຊິໄດ້ເນາະ ແຕ່ມັນກະບໍ່ໄດ້. ປີແຕ່ເກົ່າໄປກະຍັງພໍກິນ ປີແຕ່ເກົ່າເຮົາໄປຊຸດທຳອິດນີ້ພໍກິນ ເພາະວ່າຄົນຍັງບໍ່ທັນໄດ້ຕ້ອງ ມັນກະຍັງບໍ່ທັນໄດ້ລັກນະ ມັນຍັງບໍ່ທັນໄດ້ປົບ. ບັດນີ້ໄປພັດມັນບໍ່ມີ ກັບເພິ່ນຍັງອອກບໍ່ຄ່ອຍຫຼາຍພີ່ນ້ອງ ຝົນຫາກະຕົກສອງເທື່ອ ກະບໍ່ແຮງດອກ ຝົນຫາກະຕົກສອງລອບເນາະ ກະບໍ່ຄ່ອຍແຮງ ກະພໍໄດ້ຍິນສຽງ. ແຕ່ເດືອນນີ້ກະເປັນເດືອນມັນຮ້ອງແລ້ວນະ ຮອດອັນລະດູໃບໄມ້ປົງແລ້ວ ເພິ່ນຍັງຮ້ອງບໍ່ຫຼາຍ ຍັງກະແຈກກະຈາຍກັນຢູ່. ກະຮອດນາເຮົາປຶບພີ່ນ້ອງ ສຳລັບເຫດການແຜ່ນດິນໄຫວກະສະເທືອນໃຈເນາະພີ່ນ້ອງ ກະຂໍໃຫ້ທຸກຄົນປອດໄພເດີ ພາກັນເບິ່ງຂ່າວແລ້ວກັບອີ່ແມ່ສອງຄົນຫະ ພາກັນເບິ່ງຂ່າວແລ້ວເປັນຫ່ວງອ້າຍ ເປັນຫ່ວງນ້ອງ ເຫັນໃນຂ່າວກະອີ່ຕົນ ຊິເຮັດແບບໃດ ຂໍໃຫ້ທຸກຄົນປອດໄພເດີ ກະສຳລັບຄລິບນີ້ກະຊິໄດ້ຂໍຈົບໄວ້ສ່ຳນີ້ເດີພີ່ນ້ອງ ຝາກກົດໄລກົດແຊ ຝາກເປັນກຳລັງໃຈໃຫ້ແດ່ເດີ ດົນໆລົງຄລິບເທື່ອໜຶ່ງ ຄວາມຈຳເຕັມ.